ຂຶ້ນພູນີ້ນະ ມື້ໜຶ່ງເປັນສິບໆພູ ແລະເຈີຍາດໂຍມນະ ເຂົາຈອດລົດນັ້ນນະ ປະລົດນະ ແລ່ນລົງມາກາບຕີນເຮົານະ ນ້ຳຕາມັນຕົກ ກຳລັງມັນເພີ່ມຂຶ້ນ ເໝືອນກັບເຮົາກິນຢາພາລາ ກິນຢາແບບເຕີມພະລັງຫັ້ນນະ ໄດ້ຍ່າງຕໍ່ອີກ. ຍ່າງຮອດໂຮງສອກໂຮງຊານີ້ ກາງຄືນມານີ້ຂ້ານ້ອຍ ອັນສັບປະທົນນີ້ເອົາບໍ່ຢູ່ຂ້ານ້ອຍ ຜ້າສັງຄາທີ່ຕຸ້ມເອົາບໍ່ຢູ່ຂ້ານ້ອຍ ປຽກໝົດຂ້ານ້ອຍ ເພາະຢູ່ເທິງພູເຂົາເດ້. ຢູ່ເທິງເຂົາຕົວນີ້ ໝອກມັນລົງມາ ຄວາມໜາວນະ ໂອ້ຍ ທໍລະມານຢູ່ພາກເໜືອນີ້ນະ. ຕອນເຊົ້າມານີ້ຂ້ານ້ອຍ ຍ່າງນີ້ຕ້ອງລໍໃຫ້ 9 ໂມງຈັ່ງຊິຍ່າງໄດ້ ເພາະວ່າມັນໝອກຄຸມຫົນທາງເດ້ ຈັກໜ້ອຍລົດຊິຢຽບເດ້. ລອງໝອກໝົດແລ້ວກະຍ່າງໄປຮອດໝ່ອງມັນແດດໆອອກຈັກໜ້ອຍໜຶ່ງ ແລ້ວກະເອົາຜ້າທີ່ປຽກໄປຊັກ ແລ້ວກະຕາກ ຕາກແລ້ວແຫ້ງແລ້ວໄປຕໍ່. ຄ່ຳໃສ ບາງຄັ້ງນະ ນ້ຳກິນນີ້ບໍ່ອຶດ ເອົາໄມ້ຫັກນີ້ໄປສຽບຕີນພູ ເອົານີ້ໄປໂຕ່ງປຶບ ສັນໄດ້ເລີຍ ນ້ຳສາຍປິງເລີຍ ນ້ຳນີ້ບໍ່ອຶດ ນ້ຳນີ້ໄປຕາມຕີນພູນີ້ບໍ່ຍາກຂ້ານ້ອຍ. ໃຜບໍ່ເຊື່ອ ໃຜມີປະສົບການແລ້ວໄປຜູ້ດຽວໂລດ ຕາມຄູບາບອກນີ້ ຮອດຫົງສອກຫົງສາ ຮອດຜົ້ງສາລີ ຮອດ ຍອມຕາຍເດ້. ຂຶ້ນພູເຂົາມື້ໜຶ່ງອະ ຢ່າງນ້ອຍໆບໍ່ໄດ້ ໃຫ້ມັນໄດ້ສາມລູກ ພໍໄດ້ຍ່າງຈົງກົມຫຼິ້ນ ສາມລູກ ສີ່ລູກ. ແລ້ວລົງມາປຶບ ອັນເຂົ້າກິນນັ້ນບໍ່ຕ້ອງຫ່ວງ ບໍ່ມີກໍບໍ່ຕ້ອງກິນ. ຢ່າໄປຫ່ວງຊີວິດໃດ໋ ຄັນຫ່ວງຊີວິດນີ້ບໍ່ໄດ້ເຈີໃດ໋. ມີມື້ໜຶ່ງຫັ້ນ ເພິ່ນຊິໃຫ້ທານຢູ່ ບໍ່ໝາກສົ້ມກໍສອງໜ່ວຍສາມໜ່ວຍນີ້ລະ. ນົມກ່ອງໜຶ່ງ ແຕ່ນົມກໍກິນບໍ່ໄດ້ ຍ້ອນຫຍັງ? ຍ້ອນວ່າມັນເປັນອາຫານຂອງກາມ. ຄູບາຈະບໍ່ສັນ ຂະໜົມປັງ ເຂົາເຫຼືອໃນລົດເດ້ ເຫັນບໍ່? ເພິ່ນລົດເກັງລົດກະບະເປີດມາ ອາຈານ ຂ້ານ້ອຍຖວາຍແດ່ຂະໜົມປັງ ແຫ້ງໆນະ ພໍໄດ້ຫຍ້ຳ ພໍລອດຕາຍ. ແຕ່ວ່າຜີປາສາດແຖວລາວສູງຫັ້ນ ເຂົາຈະມັກປະພວກນ້ຳຫວານ ພວກຂະໜົມ ພວກອັນນັ້ນນະ ພໍໄດ້ສັນເດ້ ຈຳເປັນໃດ໋. ຄູບານີ້ເຈີນີ້ ຕາລາຍນີ້ ສີ່ມື້ບໍ່ໄດ້ສັນເຂົ້ານີ້ ຍ່າງທຸດົງນີ້ ເຫັນໝາກກະບົກນີ້ ຂຽວອົມລືມຢູ່ ເຫັນກະລອກເຕັ້ນໄປເຕັ້ນມາ. ຄູບາກໍບໍ່ໄດ້ເວົ້າຫຍັງດອກ ບໍ່ໄດ້ເພັ່ງຈິດໃສ່ກະລອກດອກ ເພາະວ່າ ເອີ ກະລອກເອີຍ ຖ້າເຮົາເປັນໝູ່ເປັນກັນລະຍານະມິດກັນແທ້ ປິດອັນນັ້ນໝາກກະບົກໃຫ້ສັນແດ່ເດີ. ກໍກົ້ມລົງໜ້ອຍດຽວນັ້ນ ບໍ່ຮອດ 2 ນາທີດອກ ປຸບປັບ ປຸບປັບ ຕົກອອກມາ ພໍໄດ້ເກັບໝາກກະລອກ ຄ້ຽວຫຍ້ຳ ກະບົກສຸກ ຂຽວໆ ຂຽວດິບໆ ມັນຂົມໆ ຜາດໆ ຫວານໆ ໜ້ອຍໜຶ່ງ ມັນຍັງດິບ ພໍໄດ້ສັນ ແຕ່ວ່າລອດຕາຍຈາກໝາກກະບົກ ລອດຕາຍຈາກກະລອກ. ຖ້າບໍ່ມີກະລອກ ຄູບາກໍລຽບຮ້ອຍຄືກັນ ບໍ່ມີແນວເອົາລົງມາໃຫ້. ບາງຄັ້ງນະ ບາງຄັ້ງຍາດໂຍມຫັ້ນນະ ເຂົາອຸ້ມຕິບເຂົ້ານະ ອຸ້ມຕິບເຂົ້າລໍໃສ່ບາດ. ເຂົາບອກ ອາຈານ ເມື່ອຄືນນີ້ຂ້ານ້ອຍຝັນເຫັນອາຈານມາຍ່າງທຸດົງ. ຄູບາກໍພິຈາລະນາວ່າ ຄູບາຊິສັນບໍ່ນໍ ບໍ່ແມ່ນເທວະດາໄປບີບໃຫ້ໄມ້ເຂົ້າຝັນໃຫ້ເຂົາມາໃສ່ບາດບໍ່? ແລ້ວທັງທ້ອງມັນຫິວບາດນີ້ ມັນຮ້ອງອອກຂຶ້ນມາ ເຫັນເລີຍ ໂອ້ ກິເລດມາແລ້ວ. ແຕ່ວ່າຢ້ານເສຍສັດທາ ເປີດບາດ ເຂົາກໍໃສ່ເດ້ ໃສ່ໝົກໜໍ່ໄມ້ ໃສ່ໝາກພິກ ໃສ່ເຂົ້າ. ໂອ້ຍ ມື້ນັ້ນກິເລດມັນບອກວ່າ ມື້ນີ້ມີລາບອັນປະເສີດແລ້ວ ໄດ້ສັນຊຸບໜໍ່ໄມ້ກັບມະເຂືອ. ແຊບເປັນແຊບ. ໂອ້ຍ ຄົນສີ່ຫ້າມື້ບໍ່ໄດ້ສັນເຂົ້າເນາະ. ແລ້ວກໍໄປຕໍ່ອີກ. ບາງຄັ້ງນະ ຖ້າມັນຂາດສະຕິນະ ຜ້າບາດຕົກນະ ຄູບາອະທິຖານເລີຍໃນຈິດ ເຈົ້າບໍ່ຕ້ອງກິນເຂົ້າ ບໍ່ຕ້ອງສັນເຂົ້າ 3 ມື້ ຢ່າໃຫ້ມີຄົນໃສ່ບາດ. ຄູບາເວົ້າຫຼິ້ນໄດ໋. ພໍ່ເອີຍ ແມ່ເອີຍ 3 ມື້ບໍ່ມີຄົນໃສ່ບາດໃຫ້ຄູບາ ບໍ່ເຫັນຄົນ. ຂາດສະຕິອະ ເຮັດຜ້າບາດຕົກອະ ອະທິຖານເລີຍ ບໍ່ຕ້ອງສັນເຂົ້າ 3 ມື້ ມັນກໍບໍ່ມີຄົນໃສ່ 3 ມື້. ບັດມື້ທີສີ່ມາ ໂອ້ຍ ທາງໜ້າເຕັມເລີຍ ລົ້ນບາດ. ໄປເລື້ອຍໆໄດ໋ ຮອດນີ້ ຕີນນີ້ບວມໝົດເດ້ ຂານີ້ບວມ ຍ່າງນະ ຂາຈົນບວມ. ແລ້ວຄູບາໄປນັ່ງໄປນອນອັນໃກ້ຕີນພູ ດຶງສະມາທິເຂົາ ອິງໆ ດັບປຶບ ມີຄົນຜູ້ໜຶ່ງໂຜ່ອອກມາ ໂຕດຳໆ ໃຫຍ່ໆ ດອກ. ອາຈານ ເມື່ອຍບໍ່? ເຈົ້າຂອງເລີຍບອກ ມຶງເປັນໃຜ? ມຶງແນ່ຈິງ ມຶງອອກມາເປັນໂຕແມ. ມັນກໍອອກມາປຶບ ຟຶບ ໂຕບັກໃຫຍ່ເລີຍ. ອ້າວ ມຶງມາແຕ່ໃສ? ໂອ້ຍ ມຶງນີ້ເກືອບຊັອກວ່າຊັ້ນ. ແລ້ວມັນກໍມານວດໃຫ້ໄດ໋ ນວດໃຫ້ ບີບໃຫ້ ມືມັນນີ້ນິ່ມທີ່ສຸດເລີຍ ມືບໍ່ມີກະດູກອະ ມັນຄືບີບເຮົານວດ ຄວາມຮູ້ສຶກ ໂອ້ໂຫ ຄູບາຕິດນຳໝໍນວດອົງນັ້ນ ຈະເປັນຫຍັງກໍແລ້ວແຕ່ ແຕ່ວ່າຄູບາຕິດ ເພິ່ນນວດນິ່ມດີ. ຕື່ນເຊົ້າມາຄູບາວ່າ ຄູບາຊິພັກຢູ່ນີ້ປະມານ 3 ມື້ນະ ເພາະວ່າມັນຊິໄປບິນທະບາດບໍ່ໄດ້ ຂາມັນບວມເດ້. ແຕ່ວ່າຕອນເຊົ້າມາມັນນວດໃຫ້ເຮົາ ນວດແລ້ວມັນເຊົາ ຍ່າງໄປໄດ້ສະບາຍເລີຍ. ໂອ້ ເຈົ້າຂອງວ່າ ມື້ໜ້າເດີ ໃຫ້ພໍ້ກັນອີກເດີ. ແຕ່ກໍຊຸມື້ນີ້ກໍບໍ່ຄ່ອຍພໍ້ດອກ ແຕ່ບາງຄັ້ງຄູບາເຈີຊຸດຂາວ. ເປັນຫຍັງຄູບາເຖິງເຂົ້າວິປັດສະນາ? ຍ້ອນວ່າໄດ້ກຳລັງໃຈຈາກຊຸດຂາວ ມີໜວດຍາວໆ ສູບຢາກອກໃຫຍ່ ເຈົ້າບໍ່ແມ່ນພະ ລາວວ່າ. ເອົ້າ ຂ້ອຍໃສ່ຜ້າເຫຼືອງ ຂ້ອຍຄືບໍ່ແມ່ນພະ? ໂອ້ຍ ຄັນພະເຂົາຍອມຕາຍ ເຂົາວ່າ. ອໍ ໄດ້ຕົວນັ້ນເນາະ. ຄູບາເລີຍບໍ່ຍອມເດ້ບາດນີ້ ອາຈານບໍ່ຍອມ ດູຖູກບໍ່ ເຂົ້າເລີຍ ຄ່ຳໃສ່ນອນຫັ້ນ ຄູບາ ວິປັດສະນາກໍບໍ່ສົນໃຈ. ທີນີ້ສຸດທ້າຍມາຄູບາຊະນະຄວາມຢ້ານຕາຍ ຍ້ອນເຂົາດູຖູກ. ນີ້ແຫຼະມັນເປັນກຳລັງໃຫ້ຄູບາແຂງແກ່ງ ເຂົ້າໃຈບໍ່? ຄັນເຈີຄົນດູຖູກ ສະແດງວ່າບຸກຄົນນັ້ນໃຫ້ພະລັງເຮົາ ໃຫ້ກຳລັງເຮົາ ໃຫ້ປັນຍາເຮົາເດີ. ຢ່າຊິໄປຄຽດ ຢ່າຊິໄປຮ້າຍ ໄດ້ຍິນບໍ່? ນີ້ແຫຼະຄູບາໄດ້ບັນດານໃຈຈັ່ງຊີ້ລະ. ແລ້ວທີນີ້ຄູບາມາເຈີໃນຊ່ວງທີ່ຢູ່ໃນວິປັດສະນາ ຊຸດຂາວ ຄົນເຖົ້າໆ ສີ່ຫ້າຄົນ ມາມົນຄູບາ ພະອາຈານ ມົນຈຳໃນວິປັດສະນາແດ່ຈັກສີ່ຄືນ. ຄູບາເຂົ້າເລີຍ ເຂົ້າວິປັດສະນາເລີຍ ຢູ່ທາງກາງເລີຍ. ມຶງຈະເປັນໃດກໍເປັນ ມອບກາຍຖວາຍຊີວິດ ເຂົ້າໄປຕາມລິມິດ. ເຂົ້າໄປ ມັນຮູ້ຊ້ຳໃດ ຜີຕົວນັ້ນນະ ມັນຮູ້ວ່າເຮົາມາຈາກໃສ. ເອົ້າ ມັນຄືຮູ້ ອາຈານມາເມື່ອຍແຕ່ໄກໆ ມາແຕ່ພູເຂົາຄວາຍ ມົນມາແຜ່ເມດຕາໃນ ມີແຕ່ຄົນຕາຍໂຫງ ມັນວ່າ. ໂອ້ ກໍເລີຍຍອມ ກໍເລີຍເຂົ້າໄປ ສີ່ຄືນຫ້າມື້. ຕອນເຊົ້າມາຄູບາໄປບິນທະບາດ ເຂົາກໍເຫັນໄດ໋ ເຫັນຄູບາເຂົ້າໄປນະ. ເຂົ້າໄປສີ່ຄືນຫ້າມື້ ຫາມື້ທີຫ້າຄູບາກໍເດີນທາງອອກໄປຕໍ່ ຮັບກິດນິມົນເຂົາ. ຄູບານີ້ເຂົ້າລິມິດຢ່າງມາກມາຍມະຫາສານເດ້. ແຕ່ບາງຄັ້ງຄູບາກໍໄປ ບາງຄັ້ງຄູບາກໍບໍ່ໄປ. ບາງຄັ້ງເຂົາມາມົນຄູບາ ຢູ່ໃນກົກໄຮ ກົກບັກໃຫຍ່ໜຶ່ງ ຜົມເຂົາຕິດຢູ່ຫັ້ນກໍອອກບໍ່ໄດ້. ແຜ່ເມດຕາໃຫ້ເຂົາໜ້ອຍແດ່ ຄູບາໄປ ໄປແຜ່ເມດຕາ ເຂົາກໍໄປ ບອກໄປຕາມລິມິດ ບອກໄປ ໄປວັດໃຈເດ້ ວ່າມັນກ້າຫຼືບໍ່ກ້າ. ຖ້າມັນຍອມຕາຍ ມັນກໍຕ້ອງໄປ ແມ່ນບໍ່? ແຕ່ວ່າເຮົາບໍ່ໄປຢ່າງອື່ນໃດ໋. ແຕ່ຊ່ວງນັ້ນຄູບາບໍ່ເຄີຍ ບໍ່ກ້າເຂົ້າວັດ. ຍ້ອນຫຍັງ? ຍ້ອນວ່າພັນສານ້ອຍໆເດ້ 1 ພັນສາ 2 ພັນສາ 3 ພັນສາ ວ່າຈະບໍ່ເຂົ້າວັດ. ຍ້ອນຫຍັງ? ຍ້ອນວ່າຢ້ານພໍ່ແມ່ຄູບາອາຈານຕຳໜິ ວ່ານ້ອຍໆຄືອອກຈາລິກທຸດົງແລ້ວ ຄູບາຍອມຕາຍ. ຄ່ຳໃສ່ນອນຫັ້ນ ຄູບາຍ່າງໄປຈົນມັນມືດເດ້ ມືດປຶບນີ້ ຄົນບໍ່ເຫັນເດ້ ທາງບ້ານເຂົາບໍ່ເຫັນນະ. ຄູບາລອຍເຂົ້າປ່າປຶບ ເຂົ້າໄປປຶບນີ້ເຈີຜີປ່າຊ້າປັບໂລດນະ ເໝືອນກັບເຂົານັດແມ່ນເລີຍນະ. ບໍ່ໄດ້ຮູ້ຈັກວ່າຜີປ່າຊ້າຢູ່ຫັ້ນ ທຸກຄັ້ງເລີຍອະ. ເອົາຄິດເບິ່ງອະ ມັນເປັນເຫດບັງເອີນອະ. ເຂົ້າໄປກໍນອນ ຕອນເຊົ້າມາກໍປຶບ ອອກບິນທະບາດໄປເລີຍ. ມັນເລີຍບໍ່ມີບັນຫາເດ້ ເຂົ້າໃຈບໍ່? ໂຕນີ້ແຫຼະ ຄວາມຢ້ານພໍ່ແມ່ຄູບາອາຈານຕຳໜິນີ້ແຫຼະ ເຮັດໃຫ້ເຮົາແຂງແກ່ງ ເຂົ້າໃຈບໍ່? ເຮັດໃຫ້ເຮົາໂດດດ່ຽວ ເຮັດໃຫ້ເຮົາໃຈກ້າເຂົ້າວິປັດສະນາ. ຫຼາຍຄົນ ທີ່ມີໂອກາດ ຢ່າສຸລໍໄດ໋ ລໍ ໂອ້ຍ ໃຫ້ມັນແຂງແກ່ງກ່ອນ ວັດໂລດ. ຖ້າວັດໄດ້ ຜູ້ໃດວັດໄດ້ ຜູ້ນັ້ນປະເສີດແຫຼະ. ເຂົ້າໂລດຖ້ຳນະ ຢ່າສຸຢ້ານຫຍັງ ລະວັງຢ່າງດຽວ ຄືກັນລະຍານະມິດເຮົາ ໝໍຍາວໆ ນັ້ນແຫຼະ. ລະວັງໝໍດຽວນະ ໝໍຈະມັກມານອນນຳ. ໂອ້. ຄູບາຢູ່ຖ້ຳພູຄວາຍນີ້ ນີ້ ມັນມັກຢູ່ຂ້າງໆ ນີ້ ກັນປອງ ນອນຢູ່ຂ້າງໆ ນີ້ ກັນປອງ ໝໍນີ້ຈົງອາງ ດຳໆ ຄືລື ຊ່ຳອັນນີ້. ບໍ່ໄດ້ໃຫຍ່. ບໍ່ໄດ້ໃຫຍ່ກໍລຽບຮ້ອຍຢູ່ດອກ ຖ້າມັນໃສ່ມາເນາະ. ແຕ່ທາງໜ້າຖ້ຳມັນຊ່ຳຂາ. ໂອ້. ໂອ້ ຄືນະເຜົາທັງນັ້ນອີກ. ເຜົາທາງໜ້າ. ບັດຍ່າງເຂົ້າໄປປຶບນີ້ ຈົກອີ່ຊີ້ໂລດ ເຂົ້າໄປເມດຕາ ເຂົ້າໄປຝຶກຈິດ ມັນກໍລອຍຫົວລົງໄປປຶບ ໄປເລີຍ ເຮົາກໍເພັ່ງຈິດໃສ່ມັນ ມັນກໍໄປປຶບ ມີຜູ້ໜຶ່ງເອົາພໍ່ຂາວໄປນຳ ໄປນັ່ງປຶບ ມັນບອກວ່າເຫັນຕາສີແດງໆ ໃສ່ມັນ ມັນແລ່ນອອກຈາກຖ້ຳ ມັນໄປລັກກິນຕົ້ມໄຂ່ຕອນກາງຄືນ ມັນກໍເລີຍເຈີ ດຶກກ້ອນຫີນມາ ເຈົ້າຂອງນັ່ງສະມາທິ ຄວ່ຳຫົວໜ້ອຍດຽວ. ນີ້ແຫຼະ ເຮັດໃຫ້ໃຈກ້າໄດ້ ຍອມຕາຍໄດ້. ເປັນຫຍັງຄູບາມັກໃສ່ຊຸດສີດຳ ມັກໃສ່ຊຸດແບບວ່າຈັ່ງໃດ ເພາະວ່າຢູ່ມັນກົມກືນກັບຫີນ ເພາະວ່າມີຄົນລ່າສັດ ລ່າສັດ ເຂົາ ຄູບາຢູ່ໃນຖ້ຳນະ ເຂົາຢູ່ຂ້າງນອກ ເຂົາຍັງບໍ່ເຫັນຄູບາເລີຍ. ພໍຄູບາອອກໄປ ເຂົາແລ່ນ ເຂົາປົບ. ການເຮົາຝຶກຈິດນີ້ ເຮົາຈະໄດ້ຍິນສຽງຫຍັງກະຊ່າງເຂົາ ຈະບໍ່ຕ້ອງສົນໃຈ ຍິນບໍ່? ເຮົາເບິ່ງຈິດ ເຮົາຈະຕັ້ງຈິດໝັ້ນໃນສະຕິນີ້ ຕັ້ງສະຕິໝັ້ນໃນຈິດນີ້ ເບິ່ງແຕ່ຄວາມຄິດຢ່າງດຽວ ຂໍອະໄພ ບໍ່ໃຫ້ມັນອອກຈາກຈິດນະ ໃຫ້ຈິດບໍ່ໃຫ້ມັນອອກຈາກຮ່າງກາຍເຮົາ ໃຫ້ເບິ່ງແຕ່ຄວາມຄິດ ເບິ່ງມັນໄປ ມັນຈະເຫັນພາບ ມັນຈະເຫັນແສງ ມັນຈະເຫັນເງົາ ມັນຈະເຫັນຫຍັງຕ່າງໆນານາກະຊ່າງມັນ ປ່ອຍມັນ ມັນຈິດເກີດຈາກມະໂນພາບ ເປັນມະໂນເອງມັນ ເປັນມະໂນເອງມັນ. ຖ້າເກີດວ່າເຈົ້າເປັນຕົວຕົນ ເຈົ້າໄປໄລ່ຄຸບ ເຈົ້າເປັນບ້າເລີຍໄດ໋. ໂອ້ຍ ຂ້ອຍນະເຫັນແສງ ຂ້ອຍນະມີຂອງວິເສດ ໂອ້ຍ ຫຼົງ. ຕັ້ງໝັ້ນໃນລົມ ຕັ້ງໝັ້ນໃນອານາປານາສະຕິ ຕັ້ງໝັ້ນໃນຄວາມ ນີ້ແຫຼະ ຕັ້ງໝັ້ນໃນລົມນີ້ ເຫັນລົມ ເຫັນຈິດ ເຫັນລົມ ເຫັນຄວາມຄິດ ເຫັນມັນຢູ່ນີ້ ບໍ່ຕ້ອງເຫັນຢ່າງອື່ນ ຢ່າງອື່ນນະບໍ່ແມ່ນ ຂອງປອມທັງນັ້ນ. ຈະເຫັນຢູ່ໃສກໍແລ້ວແຕ່ ໃຫ້ມັນດັບໄປເລີຍ ໄປເລີຍ ຮ່າງກາຍນີ້ ໃຫ້ມັນດັບໄປເລີຍ ໄປໃສກໍຊ່າງມັນ ປ່ອຍມັນໄປ ຢ່າສູ່ໄປດັດມັນ ຢາກຕ້ອງເປັນແນວນັ້ນ ຕ້ອງເປັນແນວນີ້ ຢ່າໄປດັດມັນ ປ່ອຍມັນໄປ. ຈະເຈີຫຍັງກໍແລ້ວແຕ່ ປະເຊີນກັບມັນໂລດ. ນີ້ ຂຶ້ນເມືອງຕາໂອ້ຍນີ້ ດຽວເຈີເຂົາລິມິດ ຢືນລັດໜ້າເຈົ້າເປັນແຖວເລີຍ. ບໍ່ຕ້ອງພໍສົນໃຈ ຜ່ານໄປໂລດ. ມັນເຮັດໃຫ້ເຮົາບໍ່ໄດ້ດອກ. ເຮົາບໍລິສຸດ ຈິດເຮົາບໍລິສຸດ ຈິດເຮົາບໍ່ມີອາຄາດພະຍາບາດນີ້ ປອດໄພທີ່ສຸດ. ມັນສິງຄູບານີ້ ຢູ່ໃນສາລະວັນນີ້ ຢູ່ກົກໄຮໃຫຍ່ນີ້ ສິງແຕ່ 11 ໂມງ ຈົນຮອດຕີ 4 ມັນສິງບໍ່ໄດ້. ຕອນເຊົ້າມັນໄປສິງຄົນໃສ່ບາດ ມາແຕ່ໃສ ຂ້ານ້ອຍຢູ່ນີ້ເປັນພັນໆປີ ຂ້ານ້ອຍຍັງບໍ່ເຄີຍເຫັນພະແບບນີ້ເລີຍ. ເພິ່ນຊິໄປໃສນີ້ ຢູ່ພັນປີ. ແລ້ວທີນີ້ຄູບາກໍວ່າ ນັ່ງລົງກ່ອນ ເຈົ້າຟັງທຳມະຈົບກ່ອນ ເຈົ້າຄ່ອຍໄປ ເຈົ້າຢ່າມີບາບເປັນກຳ. ມັນສິງຄົນເດ້. ແລ້ວກໍນັ່ງລົງ ນັ່ງລົງປຶບ ຄູບາກໍເທດທຳມະ ແລ້ວກໍໄປ ອອກຈາກຮ່າງກາຍກໍໄປເລີຍ. ໝໍນີ້ກໍໝົດແຮງລົງໄປ ກິນນ້ຳໜຶ່ງກໍເຊົາ. ເຮົາລ້າງຈິດໂລດ ເຮົາຕັ້ງໝັ້ນ ຕັ້ງໝັ້ນໃນພະທຳຄຳສອນ ເອົາຊີວິດເປັນເດີມພັນ. ຖ້າຜູ້ໃດຢາກເຈີ ວັດຈິດວັດໃຈ ນີ້ແຫຼະ ເອີ້ນວ່າວັດຈິດວັດໃຈ ຢ່າໄປວັດຢ່າງອື່ນ ເຫັນບໍ່? ບໍ່ວ່າຊິໄດ້ແບບຄືຂ້ານ້ອຍບໍ່ ຢ່າໄປຕັ້ງຄວາມຫວັງໃຫ້ໄດ້ຄືຂ້ານ້ອຍໄດ໋. ເຮົາອິນຊີສ່ຳໃດໄປສ່ຳນັ້ນເນາະ. ຖ້າຢາກຫຼຸດພົ້ນອີ່ຫຼີເຫລອ ຄ່ອຍເດີມພັນ. ຄັນໃຜບໍ່ຢາກຫຼຸດພົ້ນ ຄັນໃຜຍັງຢາກຢູ່ນະ ວາມຢາກຄືລາກຕັນຫາເດີ. ຖ້າໃຜສິ້ນຢາກແລ້ວ ເພິ່ນອາດຈະຈົບທຸກສິ່ງທຸກຢ່າງ. ເຮັດຈັ່ງໃດກໍໄດ້ ທົບທວນຈັ່ງໃດກໍໄດ້ ໃຫ້ປັນຍາມັນເກີດ. ສະມະຖະນີ້ໄປຕັດຄວາມຄິດຄວາມປຸງແຕ່ງ ໃຫ້ມັນຜ່ອງໃສ ໃຫ້ຈິດມັນຂາວສະອາດ. ເຮົາຕ້ອງໃຊ້ສະມະຖະຄູ່ກັບປັນຍາ ໃຫ້ມັນແຂງແກ່ງທີ່ສຸດ. ຢ່າປ່ອຍ ຢ່າໃຫ້ສະມະຖະມັນຮົ່ວ ຢ່າໃຫ້ສະມາທິມັນຮົ່ວ. ຮົ່ວແລ້ວມັນບໍ່ມີແຮງຕັດຄວາມຄິດ ຄວາມຄິດມັນກໍເລີຍປຸງແຕ່ງ ມັນກໍເປັນອຳນາດຄອບຄຸມເຈົ້າຕະຫຼອດ. ຄວາມຄິດແຫຼະຄອບຄຸມຈິດເຈົ້າທຸກໆມື້ນີ້. ເງົາມືດຄືພະຍາມານ ມານທີ່ມີລິດຄືຄວາມຄິດຕົວເອງ. ຫຼວງຕາສີຈິນລາວວ່າ ນີ້ແຫຼະຄືຄວາມຈິງ ເປັນສິ່ງທີ່ບໍ່ຕາຍ. ຖ້າໃຜລະເບີດຄວາມຄິດໄດ້ ຜູ້ນັ້ນນະຈະໄດ້ຄອງຄວາມສະຫງົບສຸກຕະຫຼອດການ. ຍິນບໍ່? ໂມທະນາສາທຸ. ສາທຸ.